ມາຍົກບົນຕຽງຢ່າງນີ້ແຫຼະ ມາຖ້າຍົກໄອ້ນັ້ນ ຖ້າຍົກເຫຼັກ ຖ້າຍົກປູນ ໃຊ້ໃນງານນີ້ ຢູ່ປະຈຳ. ຄັນເລີ. ຄັນເກົ່າ. ອໍ ມັນຄັນເລີເປັນປູ່ແລ້ວກະມີເຮີຍາງກະເນາະ ຄັນເລີເປັນປູ່ເປັນຍາແລ້ວກະ ໄວລຸ້ນເຂົາສູ້ເສັດເນາະ ມັນກະຢູ່ຊື່ໆ ເຂົາກະຮູ້ຈັກຢູ່. ສອງຄັນນີ້ຫຼື ລອງເຂົາຈົກຫຶ່ນນີ້ກະຍັງເບິ່ງເນາະ. ວ່າຈະທຸກກັບຄັນນັ້ນ ຄັນດຽວນະ. ໄວໄດ້ແລ້ວ ເຂົາບອກ ໂອ້ ເພິ່ງມາເຈີນີ້ລະຫຼາຍທີ່ສຸດນະ ຫຼາຍທີ່ສຸດຕົວນີ້ລະ ໄມ່ງັ້ນລະ ໂອ້ຍ ເຂົາຊອດປຸດແລ້ວ. ຂອງຂ້ອຍກະດົກຄືດຽວ. ເຂົາກໍມີແຕ່ມາເບິ່ງກ່ອນບໍ່. ເອົ້າ ຜູ້ລະເໝົາເຂົາກໍໄມ່ມາເບິ່ງ ໄອ້ຜູ້ຈົກເຂົາ ຕີລາຄາດຽວ ກໍມາເບິ່ງກ່ອນ ຍັງຕີລາຄາ ຕີເລີຍ. ຕີລາຄາ. ຜູ້ລະເໝົາເຂົາຕີລາຄາ ວ່າບໍລິສັດກໍໄປລອດ ເຂົາກໍເອົາ. ດູພີ່ນ້ອງ ທຳຝາຍ ຝາຍງົບປະມານ 25 ລ້ານ. ແລ້ວກໍດຶງຂຶ້ນມາ ໄມ່ຍາກໃດ ຍູ້ໄມ້ລົງແລ້ວກໍດຶງຂຶ້ນເນາະ ເພາະມັນຂວະຂີ້ດິນກ່ອນເນາະ. ແມ່ນ. ມາເວົ້າ ຊື່ວ່າສະເຫຼີວ່າເພິ່ນນັ້ນນະ. ຫົວໜ້ານະເນາະ ກຸດບອດນະ. ວ່າຍັງລະເຜົາເອີຍ. ຍັງລະເຜົາເອີຍ ຂ້ອຍວ່າເຜົາເສີໄປເບາະເສີໄດ໋ ຂ້ອຍລະບໍ່ໄດ້ໄຫຼລະໄດ໋ ຂ້ອຍວ່າ ໜ້າເຂດນີ້ນະເຜົາຊິວ່າໄດ໋. ຂ້ອຍຊື້ດັບເຈັກໄດ້ ບໍ່ໄດ້ໄຫຼລະຊື້. ໂອ້ຍ ຈູດແລ້ວກໍຮູ້ເຈີຫວາຍແລ້ວ ໄຟບລຸມບລຸມຫຸ່ນນະ ຕາຍເຮົາ. ຈັດການເອງ. ເຂົາຈະຜ່ານຫຍັງລະມາຈູດ ເອົາພວກອັນດັບເພີງມາ. ແມ່ນຄວາມແບບນັ້ນ ຈະເຫັນໂດຍຢູ່ນັ້ນແຫຼະ. ທີມງານເຂົາມາ. ທຳເລື່ອງຂໍເລື່ອງເຂົາຢູ່. ມັນເປັນງານຂອງເຂົາເນາະ 25 ລ້ານ ແລ້ວຈະໃຫ້ເຮົາໄດ້ຍະນຳເມ. ເງົາໄຟເຮັດເລີຍ ເລີຍລະອ່ອນແທ້. ຂະໜາດເຜົາເຟີງທຳມະດານະ ເອົາລູກນ້ອງມານຳ.